ສະບາຍດີຕອນເຊົ້າວັນພະຫັດ ມື້ນີ້ອາກາດທາງນອກກໍເຢັນດີຢູ່ເດ້ ໜາວເຢັນໜ້ອຍໜຶ່ງ. ໄດ້ໂອກາດດີມາເຮັດຊີ້ນບອດ ເອົາໄວ້ພີ່ນ້ອງ ເຮັດຊີ້ນສະຫວັນ ອັນຊີ້ນໝູແດດດຽວ ບໍ່ແມ່ນຊີ້ນສະຫວັນ ໝູແດດດຽວ. ແດດຢູ່ພີ້ມັນບໍ່ມີແດດດອກ ມື້ນີ້ມັນໜາວໆ ຕາກແດດທາງນອກມັນກໍຢ້ານແມງວັນ ຕາກໃນເຮືອນໃສ່ພັດລົມເອົາ ໃສ່ພັດລົມເອົາ ແມງວັນຫຼາຍ ແມງວັນຫຼາຍກໍເລີຍຕາກໃນເຮືອນ ຕາກພັດລົມພີ່ນ້ອງ. ຕາກພັດລົມອັນມື້ດຽວມັນກໍແຫ້ງ ຄືນດຽວມັນກໍແຫ້ງ ບໍ່ໄດ້ຕອນໃຫຍ່ເດ້ ຕອນນ້ອຍໆຊີ້ ຕາກພັດລົມມັນແຫ້ງໄວ ແລ້ວກໍປອດໄພອີກ ບໍ່ມີແມງວັນ ບໍ່ມີຂີ້ຝຸ່ນອີກ ຕາກໃນເຮືອນເດ້ ຄັນຕາກຂ້າງນອກມັນຈະຂີ້ຝຸ່ນ ຈະ ໂອ້ຍ ແມງວັນ ກໍບໍ່ເປັນຕາຢ້ານເນາະ ຕາກໃສ່ພັດລົມເອົາ. ມາເດີ ມາເດີ ຕາກຊີ້ນແຫ້ງແລ້ວ ກໍຊິເຮັດແຈ່ວບອງ ເຮັດແຈ່ວບອງ ໄວ້ກິນກັບຊີ້ນຫຼອດ. ຄົນຢູ່ລາວເນາະ ຜູ້ເຖົ້າຢູ່ລາວ ຜູ້ເຖົ້າເຝົ້າເຮືອນ ບໍ່ມີຫຍັງເຮັດ ຊອກຫາແຕ່ແນວກິນໃຫ້ລູກໃຫ້ຫຼານ. ຕຽມມ້ຽນ ໃກ້ຮອດງານແລ້ວ ໃກ້ຮອດງານແລ້ວເດີພີ່ນ້ອງເດີ. ເຮັດຊີ້ນຫຼອດ ສ່ວນໜຶ່ງກໍໃສ່ງາ ສ່ວນໜຶ່ງກໍບໍ່ໃສ່ງາ ເພາະວ່າຫຼານຊາຍຄົນໜຶ່ງຫັ້ນເພິ່ນບໍ່ມັກ ບໍ່ມັກໃສ່ງາ ເພິ່ນບໍ່ມັກ ເພິ່ນບໍ່ກິນ ແຕ່ວ່າຄັນເປັນນັ້ນເພິ່ນກິນ ແບບບໍ່ມີງາ ເພິ່ນເອີ້ນສະເຕັກ ຊີ້ນສະເຕັກ ຫຼານຊາຍເພິ່ນລະເອີ້ນຊີ້ນສະເຕັກ ມັກຫຼາຍ ກິນກັບເຂົ້າໜຽວ ກິນກັບເຂົ້າໜຽວ ໜຶ້ງເຂົ້າໜຽວ ກິນກັບເຂົ້າໜຽວ. 20 ກວ່າພາວ 30 ພາວ. ສຽງຄົນມາ. ກໍແຊບໄປຢ່າງໜຶ່ງ. ບາງຄົນເຂົາກໍບໍ່ກິນຊີ້ນໝູເນາະ. ນີ້ຊີ້ນໝູກໍມີ ຊີ້ນໝູກໍມີ ຊີ້ນກວາງກໍມີ ຊີ້ນງົວກໍມີ ເຮັດເບິດທຸກຢ່າງ. ໝ່ຳກວາງກໍມີ ໝ່ຳງົວກໍມີ. ສົ້ມກວາງກໍມີ ແຕ່ບໍ່ແມ່ນຂ້ອຍເຮັດດອກ ສົ້ມກວາງ ນ້ອງເຮັດ. ໃຜຢາກໄດ້ອໍເດີເດີ ສົ້ມກວາງ ພາວລະ 20 ດອນ. ສົ້ມກວາງພາວ 20 ດອນເດີພີ່ນ້ອງ. ແຊບຢູ່ ນ້ອງໆເຂົາເຮັດແຊບຢູ່. ໜັງງົວກໍມີ ໄສ້ກອກກໍມີ ໃຜຢາກໄດ້ສັ່ງເອົາເດີ. ສັ່ງມາໂລດ ສັ່ງມາໂລດ ອິນບັອກມາໂລດ. ສ່ວນຫຼາຍຂອງປ້ານີ້ມີແຕ່ເຮັດກິນ ເຮັດໃຫ້ພີ່ນ້ອງກິນ ເຮັດໃຫ້ລູກໃຫ້ຫຼານກິນ. ມາ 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 ມາຊ່ອຍກັນ. ອັນນີ້ເຮັດປະມານ 30 ພາວ. ແລ້ວກໍຊິໄດ້ໄປເອົາໝາກເຜັດໄປທອດ ດຽວນີ້ໄປຂົ້ວເຮັດອັນນັ້ນ ແຈ່ວບອງ. ໝາກເຜັດທອດກັບແຈ່ວບອງ. ສ່ວນມັນໆກໍປາດອອກ ເອົາໄວ້ເປັນກອບ. ໂອເຄເນາະ ໄວ້ເຈີຄລິບຕໍ່ໄປ.